ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ເປີດຕົວຜະລິດຕະພັນທ່ອງທ່ຽວໃໝ່. ເນື່ອງໃນໂອກາດຄົບຮອບ 79 ປີ ວັນໄຊຊະນະທົ່ວປະເທດຕໍ່ຕ້ານສົງຄາມ ວັນທີ 19 ທັນວາ 1946 ຫາ 19 ທັນວາ 2025 ໃນຕອນແລງຂອງວັນທີ 19 ເດືອນທັນວາ 2025 ຢູ່ທີ່ສູນກາງອະນຸລັກມູນມໍລະດົກທັງລອງ ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສົມທົບກັບບໍລິສັດການທ່ອງທ່ຽວຮ່າໂນ້ຍ ຈັດພິທີເປີດຕົວຜະລິດຕະພັນການທ່ອງທ່ຽວທີ່ມີຊື່ວ່າ ຄວາມຊົງຈຳກ່ຽວກັບຫຼັກເສົາທຸງຮ່າໂນ້ຍຂຶ້ນ. ນອກຈາກນັ້ນຍັງມີການເປີດທົວປະສົບການ, ເຊິ່ງນີ້ເປັນຜະລິດຕະພັນການທ່ອງທ່ຽວວັດທະນະທຳໃໝ່ຂອງຮ່າໂນ້ຍ ແນໃສ່ຮັບໃຊ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພິເສດແມ່ນຄົນຮຸ່ນໃໝ່ທີ່ຮັກຫອມປະຫວັດສາດ ແລະ ວັດທະນະທຳຂອງຊາດ. ທົວການຊົງຈຳຫຼັກເສົາທຸງຮ່າໂນ້ຍ ຈະເປັນການເຄື່ອນໄຫວໜຶ່ງທີ່ນຳເອົານັກທ່ອງທ່ຽວເຂົ້າສູ່ສາຍທາງປະຫວັດສາດຂອງທັງລອງຮ່າໂນ້ຍ ໂດຍຜ່ານບັນດາຄຳເລົ່າຂານ, ຮູບພາບ, ເວຫາ ແລະ ບັນດາປະສົບການທີ່ໄດ້ຮັບການອອກແບບຢ່າງປານີດ. ການເຂົ້າຊົມຕາມທິດທາງແຕ່ລະພາກ, ສະເພາະສະຖານທີ່ການວາງສະແດງ ແລະ ຮູບຖ່າຍ, ຈຸດເດັ່ນຂອງທົວທ່ອງທ່ຽວ ແມ່ນລາຍການສະແດງຫຼາຍຮູບແບບ ໂດຍຜ່ານບັນດາປະສົບການກ່າວມານີ້. ຄະນະຮັບຜິດຊອບ, ຄະນະຈັດຕັ້ງ ຄາດຫວັງວ່ານັກທ່ອງທ່ຽວທຸກໆຮຸ່ນ, ພິເສດແມ່ນຮຸ່ນໜຸ່ມນ້ອຍ, ອາດຈະຮູ້ຢ່າງເລິກເຊິ່ງກ່ຽວກັບຄຸນຄ່າຂອງມູນມໍລະດົກກວ່າເກົ່າ. ຈາກນັ້ນຈະມີຄວາມເຄົາລົບນັບຖືປະຫວັດສາດຂອງຊາດສູງຂຶ້ນ, ເພີ່ມພູນຄູນສ້າງຄວາມພາກພູມໃຈຕໍ່ຊາດ ແລະ ປົກປັກຮັກສາບັນດາຄຸນຄ່າວັດທະນະທຳປະຫວັດສາດທີ່ບັນພະບຸລຸດຂອງຕົນໄດ້ສ້າງຂຶ້ນມາໄດ້ອີກ.